ສະບາຍດີ. ເຈົ້າ ສະບາຍດີເນາະ ໝູ່ເພື່ອນໝົດທຸກຜູ້ທຸກຄົນອີກເນາະ. ເຈົ້າ. ພົບກັບພວກເຮົາອີກແລ້ວ ເຊັ່ນເກົ່າເຊັ່ນເຄີຍເນາະ. ເຈົ້າ. ກັບພວກເຮົາທີມງານສອນສິນໄຊ Channel ຂ້າພະເຈົ້າ ທຳມະສິນ ສີທາຄຳ. ຂ້າພະເຈົ້າ ສອນໄຊ ສຸດທິພອນ. ເນາະ ກະຖືວ່າພົບກັນອີກແລ້ວໃນມື້ນີ້ເນາະ ກັບ ແມ່ນ ຂ່າວໆເນາະ ຂ່າວໆເຫດການການເມືອງໃນປັດຈຸບັນນີ້ເນາະ ສອນໄຊເນາະ. ແມ່ນ ກະຖືວ່າເປັນປາກົດການຫຍໍ້ທໍ້ທາງສັງຄົມເນາະ. ເຈົ້າ. ນັບມື້ນັບເຫັນຫຼາຍເນາະ. ນັບມື້ນັບມີຄວາມຮຸນແຮງ. ແມ່ນ. ແລ້ວກະເຫັນອອກສື່ສັງຄົມໂຊຊຽວອອກມາເລື້ອຍໆເດ້ ສອນໄຊ. ແມ່ນໆໆ. ເຊິ່ງວ່າເຫດການທີ່ເຮົາຈະເລົ່ານີ້ແມ່ນເຫດການຫຍັງ ສອນໄຊ? ກະຄືເປັນເຫດການເນາະ ທີ່ວ່າເກີດຂຶ້ນຢູ່ແຂວງສະຫວັນນະເຂດ. ເຈົ້າ. ເປັນສອງແມ່ລູກທີ່ວ່າຖືກຄາດຕະກຳ. ອໍ. ແຕ່ວ່າລູກຫັ້ນຍັງມີຊີວິດຢູ່ ຮັກສາໂຕຢູ່ໂຮງໝໍ. ໂອ້. ສ່ວນແມ່ຫັ້ນໄດ້ເສຍຊີວິດໄປແລ້ວ. ໂອ້ ຖືກຄາດຕະກຳເນາະ. ແມ່ນ. ສ່ວນທີ່ຄົນທີ່ວ່າຄາດຕະກຳຫັ້ນ ກະຕາມຂ່າວກະຊິເປັນທະຫານເນາະ. ໂອ້ ເຈົ້າ. ຕອນນີ້ຍັງເອົາຕົວຫຼົບໜີຢູ່. ໂອ້ ຍັງ ເຈົ້າ. ແບບວ່າໝາຍເຖິງຄາດຕະກຳແລ້ວຫຼົບໜີເນາະ. ແມ່ນໆ. ຫຼົບໜີການຈັບກຸມຈາກເຈົ້າໜ້າທີ່ວ່າຊັ້ນຊະເນາະ. ແມ່ນໆ. ເຈົ້າ. ເນາະ ເຊິ່ງຂໍ້ມູນເບື້ອງຕົ້ນຂອງເຮົາກະຈະແມ່ນການຄາດຕະກຳນີ້ແມ່ນເປັນການຄາດຕະກຳສອງແມ່ລູກເນາະ. ແມ່ນ. ຕາມ ເນາະ ກະຕາມການລາຍງານຂ່າວຈາກເຟສໜຶ່ງເນາະ ເຟສຊາວນາສະຕູດິໂອເນາະ. ເຈົ້າ. ເພິ່ນກະໄດ້ລົງໃນ 8 ຊົ່ວໂມງກ່ອນນີ້ເນາະ ກະໄດ້ເວົ້າວ່າ ເຈົ້າ. ທັງສອງນີ້ເປັນບ່າວສາວກັນ. ອໍ. ລະຫວ່າງຜູ້ຕາຍກັບທະຫານນີ້ນະ. ອໍ. ຜູ້ທີ່ເອົາໂຕຫຼົບໜີນີ້. ເຈົ້າ. ເປັນຄູ່ບ່າວສາວກັນ ຮັກຫອມກັນວ່າຊັ້ນຊະເນາະ. ບໍ່ແມ່ນຜົວເມຍເນາະ. ໂອ້. ເຊິ່ງຜູ້ຍິງຫັ້ນ ຜູ້ທີ່ເສຍຊີວິດຫັ້ນແມ່ນມີລູກຜູ້ໜຶ່ງ ລູກຫັ້ນແມ່ນລູກຈາກຜົວເກົ່າ. ໂອ້ ເປັນລູກຕິດ ລູກກັບຜົວເກົ່າແມ່ນບໍ່? ແມ່ນໆໆ. ເຈົ້າ. ເປັນລູກຈາກຜົວເກົ່າເນາະ ສ່ວນວ່າຜູ້ຍິງນີ້ແມ່ນເຮັດວຽກຢູ່ການເງິນໂຮງໝໍແຂວງສະຫວັນນະເຂດເນາະ. ສ່ວນວ່າຜູ້ຊາຍຫັ້ນກະແມ່ນເປັນທະຫານເນາະ ຫາກໍຮຽນທະຫານພັນທະໄດ້ 1 ປີ. ໂອ້. ເຈົ້າ. ເຊິ່ງວ່າເຫດການຫັ້ນແມ່ນ ຕົ້ນປາຍສາເຫດແມ່ນຜູ້ຍິງຫັ້ນຢາກເລີກ ຕາມທີ່ວ່າຂ່າວໆທີ່ເພິ່ນໃຫ້ມາເນາະ ຢາກເລີກ. ເຈົ້າ. ກະເລີຍຜິດຖຽງກັນ ແລ້ວມີການທຳຮ້າຍຮ່າງກາຍກັນ. ໂອ້. ທຳຮ້າຍຮ່າງກາຍສອງແມ່ລູກຫັ້ນແຫຼະ. ເຈົ້າ. ຈົນເຮັດໃຫ້ຝ່າຍຍິງນີ້ເສຍຊີວິດເນາະ. ສ່ວນວ່າລູກນີ້ຍັງອາການສາຫັດຢູ່ທີ່ໂຮງໝໍ. ໂອ້. ຖືວ່າອາການຍັງເປັນໜ້າເປັນຫ່ວງຢູ່. ອໍ. ວ່າຊັ້ນຊະ ຍັງໜັກວ່າຊັ້ນຊະເນາະ. ເຈົ້າ ເຈົ້າ. ສ່ວນວ່າການຈັບກຸມຫັ້ນແມ່ນຍັງບໍ່ທັນຈັບກຸມໄດ້ເທື່ອເນາະ. ແມ່ນ. ສ່ວນວ່າຂ່າວໆທີ່ເຮົາອອກມາຫັ້ນ ໂຕນັ້ນບໍ່ແມ່ນເນາະ ເປັນຂ່າວປອມ. ກະຕາມຂໍ້ມູນທີ່ວ່າເຮົາໄດ້ເນາະ ກັບການຈັບກຸມທີ່ວ່າໄດ້ຂ່າວໄປ ແມ່ນຈັບກຸມເປັນຂ່າວປອມ. ເປັນຂ່າວປອມ. ອໍ. ສະຫຼຸບແລ້ວກໍຄືວ່າຈັບກຸມບໍ່ທັນໄດ້ ຈັບກຸມບໍ່ທັນໄດ້ເນາະ. ຜູ້ຄາດຕະກຳກໍຍັງລອຍນວນຢູ່ເນາະ. ຍັງລອຍນວນຢູ່. ຜູ້ໃດທີ່ວ່າເຫັນເບາະແສແນວໃດກໍກະລຸນາຕິດຕໍ່ຫາເຈົ້າໜ້າທີ່ເນາະ. ເຈົ້າ ເຈົ້າ. ເພື່ອວ່າເອົາຜູ້ກ່ຽວມາ ລົງໂທດຕາມກົດໝາຍເນາະ. ລົງໂທດຕາມກົດໝາຍ ລະບຽບກົດໝາຍຂອງເຮົາເນາະ. ເຈົ້າ. ສ່ວນວ່າຕົ້ນປາຍສາເຫດກໍຍັງຄຸມເຄືອເນາະ ສອນໄຊເນາະ. ຍັງບໍ່ທັນຊັດເຈນປານໃດເນາະ. ຍັງບໍ່ທັນຊັດເຈນ. ຈັກມັນເປັນຈັ່ງໃດແທ້ເນາະ. ເລື່ອງລາວເປັນຈັ່ງໃດເນາະ. ບາງຄົນກໍໃຫ້ຂໍ້ມູນວ່າ ບາງຄົນກໍຂຽນຂ່າວວ່າມີການຫຼິ້ນຊູ້ຫຼິ້ນຫຍັງຕ່າງໆເນາະ. ແມ່ນ ສອນໄຊເນາະ. ແມ່ນ. ກໍຄືແຫຼ່ງຂໍ້ມູນທີ່ວ່າອີກຝັ່ງເນາະ ກໍຊິວ່າຜູ້ຍິງຫັ້ນມີລູກກັບຜູ້ຊາຍແລ້ວ ແຕ່ວ່າໄປຫຼິ້ນຊູ້. ເນາະ ຕາມຂໍ້ມູນເນາະ. ແມ່ນໆ. ແຕ່ວ່າລ່າສຸດເນາະ ເຮົາໄດ້ຂໍ້ມູນໃໝ່ມາ. ແມ່ນ. ຂໍ້ມູນທີ່ເຮົາຈະໄດ້ນີ້ແມ່ນເປັນຄົນສະໜິດຂອງຝ່າຍຍິງເນາະ. ໂອ້ ຂອງຜູ້ເສຍຊີວິດ. ຂອງຜູ້ເສຍຊີວິດ ເພິ່ນກໍອອກມາໃຫ້ຂໍ້ມູນເພິ່ນ. ເຈົ້າ. ເຊິ່ງວ່າພວກເຮົາກໍໄດ້ຕິດຕໍ່ຫາເພິ່ນ ເຊິ່ງວ່າພວກເຮົາກໍໄດ້ຕິດຕໍ່ຫາເພິ່ນເນາະ ເພິ່ນກໍໃຫ້ຂໍ້ມູນໜ້າສົນໃຈເດ້ ສອນໄຊ. ແມ່ນໆ. ກໍຖືວ່າເພິ່ນໃຫ້ຂໍ້ມູນເກືອບລະອຽດເລີຍເນາະ. ເຈົ້າ. ຫຼັງຈາກເຮົາຕິດຕໍ່ຫາເພິ່ນແລ້ວ ເພິ່ນໃຫ້ຂໍ້ມູນແນວໃດແດ່ ສອນໄຊ? ອໍ ກໍຄືຜູ້ໃຫ້ຂໍ້ມູນເນາະ ເພິ່ນກໍເປັນຜູ້ໃກ້ຊິດກັບຜູ້ຕາຍ. ຝ່າຍຍິງວ່າຊັ້ນຊະເນາະ. ແມ່ນ ຝ່າຍຍິງເນາະ. ຕາມຂໍ້ມູນທີ່ເຮົາໄດ້ຈາກການຕິດຕໍ່ອ້າຍທອງເນາະ ຊື່ເພິ່ນກໍແມ່ນທອງ ພັນປະເສີດ. ເຈົ້າ. ເພິ່ນກໍເປັນຜູ້ໃກ້ຊິດກັບຜູ້ຕາຍ. ເຈົ້າ. ເພິ່ນເລົ່າວ່າຜູ້ຕາຍນີ້ມີເລື່ອງລາວຫຍັງທີ່ວ່າຂັດຂ້ອງໝອງໃຈ ກໍມາປຶກສາອ້າຍທອງນີ້. ເຈົ້າ. ແບບວ່າເພິ່ນກະໂອ້ລົມກັນໄດ້ທຸກເລື່ອງວ່າຊັ້ນຊະ. ເນາະ. ແມ່ນໆ. ແລ້ວກະເພິ່ນກະເລົ່າວ່າ ຜູ້ຕາຍກັບທະຫານນີ້ກະເປັນພຽງຊູ້ສາວກັນຊື່ໆເດີ. ບໍ່ແມ່ນຜົວເມຍ. ເຈົ້າ. ບໍ່ແມ່ນຜົວເມຍ ສ່ວນລູກທີ່ວ່າມີໜຶ່ງຄົນນັ້ນເປັນລູກຈາກຜົວເກົ່າວ່າຊັ້ນ. ເນາະ. ຫຼັງຈາກມີເລື່ອງລາວຜິດກັນ ກໍຄືຝ່າຍຍິງນີ້ຮູ້ນິໄສໃຈຄໍຂອງຝ່າຍຊາຍແລ້ວ ວ່າເປັນຄົນທີ່ວ່າມັກໃຊ້ຄວາມຮຸນແຮງ. ບາດນີ້ຝ່າຍຍິງກໍຢາກຕີໂຕອອກຫ່າງ. ຈັ່ງຊັ້ນໃດ ເນາະ. ບາດທີນີ້ຝ່າຍຊາຍກໍບໍ່ຍອມ ພະຍາຍາມຢາກໄລ່ຢາກແຕ່ງ. ຝ່າຍຍິງກໍພະຍາຍາມຕີໂຕອອກຫ່າງ ສຸດທ້າຍ ກໍລົງເອີຍໂດຍການ ກໍລົງເອີຍໂດຍການ ຄາດຕະກຳເນາະ ຄາດຕະກຳເນາະ. ເນາະ. ເນາະ ກໍຖືວ່າ ເວົ້າງ່າຍໆ ກໍຄືວ່າ ຝ່າຍຍິງຫັ້ນຮູ້ນິໄສຂອງຝ່າຍຊາຍວ່າຊັ້ນຊະ. ແມ່ນໆ ວ່າເປັນຄົນມັກໃຊ້ຄວາມຮຸນແຮງ. ແມ່ນ. ແຕ່ວ່າຝ່າຍຊາຍກໍຍັງຢາກແຕ່ງຢູ່. ແຕ່ວ່າຝ່າຍຍິງຫັ້ນຮູ້ນິໄສແລ້ວວ່າມັກໃຊ້ຄວາມຮຸນແຮງແລ້ວ ກໍບໍ່ຢາກແຕ່ງແລ້ວເນາະ. ແມ່ນແລ້ວ ໃຜຊິຢາກແຕ່ງເນາະ. ແນວວ່າ ແຕ່ວ່ານິໄສໂຫດຫ້ຽມເນາະ. ໂຫດຫ້ຽມ ຕີຜູ້ຍິງຊີ້ນະເນາະ. ບັດສຸດທ້າຍແລ້ວກໍບໍ່ຢາກແຕ່ງ ບໍ່ຢາກແຕ່ງກໍມີການຜິດຖຽງກັນ. ແມ່ນ ແລ້ວກໍມີການລົງມືຄາດຕະກຳກັນເນາະ. ແມ່ນ ໃຊ້ຄວາມຮຸນແຮງ ເນາະ. ກໍຖືວ່າເຮົາໄດ້ຕິດຕໍ່ສຳພາດຜູ້ໃກ້ຊິດເນາະ ກໍເປັນອ້າຍທອງ ອ້າຍທອງເນາະ. ແມ່ນ ວ່າເພິ່ນເປັນຈັ່ງໃດ ເປັນຈັ່ງໃດເນາະ ເລື່ອງລາວເນາະ. ດຽວເຮົາໄປຟັງເລື່ອງລາວຂອງເພິ່ນກ່ອນເນາະ. ເຈົ້າ ເປັນຈັ່ງໃດເນາະ ຟັງເລີຍ. ຜູ້ເສຍນີ້ເປັນໝູ່ຄົນສະໜິດ ແລ້ວກໍແບບວ່າຮັກແພງກັນກັບຂ້ອຍຫັ້ນນະ ແບບວ່າມີຫຍັງບໍ່ສະບາຍໃຈແລ້ວປຶກສາຂ້ອຍຕະຫຼອດ ປຶກສາກັນຕະຫຼອດ ໂອ້ລົມກັນຕະຫຼອດຫັ້ນນະ. ອັນເລື່ອງລາວທີ່ວ່າເພິ່ນກ່ອນຊິເກີດເຫດ ແມ່ນຕາມເຮົາເຫັນຂ່າວວ່າແມ່ນທັງສອງຄົນນີ້ແມ່ນເພິ່ນຜິດກັນບໍ່ ຫຼືວ່າແນວໃດເດ? ເພິ່ນກັບຂ້ອຍກໍຮັກແພງກັນ ສ່ຳຄົນໃນຄອບຄົວດຽວກັນນີ້ແຫຼະ ໄປມາຫາສູ່ກັນ ມີຫຍັງບໍ່ສະບາຍໃຈກໍປຶກສາຫາລືກັນ. ສ່ວນຫຼາຍແມ່ນເພິ່ນຊິມັກໂທມາປຶກສາຂ້ອຍ ເວລາເພິ່ນຊິມີຫຍັງບໍ່ສະບາຍໃຈ. ເພິ່ນອັນນັ້ນ ກໍຊິເລົ່າຄ່າວໆເລີຍຊະ ຕອນນີ້ເຂົາຍັງເລີ່ມມີເວລາ ເພາະວ່າທຳອິດນັ້ນ ນ້ອຍຫັ້ນ ຜູ້ຕາຍນີ້ຊື່ນ້ອຍເນາະ ນ້ອຍນັ້ນ ອັນນັ້ນ ເປັນແມ່ຮ້າງລູກຕິດ ເຊິ່ງເລີກກັນກັບຜົວເກົ່າແລ້ວ ແຕ່ເປັນລູກຕິດ ແລ້ວບັດນີ້ທ້າວນີ້ລະກໍມາພົວພັນກັນ ໄປມາຫາສູ່ຄົບກັນໄດ້ຫຼາຍປີເຕີບໜຶ່ງແຫຼະ ຫຼັງໆມານີ້ເລີ່ມມີພຶດຕິກຳບໍ່ດີ ໄດ້ເດືອນສອງເດືອນມາກ່ອນຊິເກີດເຫດການນີ້ແຫຼະ ເລີ່ມມີພຶດຕິກຳບໍ່ດີ ເລີ່ມລົງໄມ້ລົງມື ເລີ່ມໃຊ້ຄວາມຮຸນແຮງຫັ້ນນະ ແລ້ວກະທາງນ້ອຍນີ້ເລີຍບໍ່ຢາກຢູ່ ບໍ່ຢາກຄົບ ແຕ່ທ້າວນີ້ວ່າຊິແຕ່ງ ຢາກໄດ້ນ້ອຍເປັນເມຍ ແຕ່ນ້ອຍຕັດສິນໃຈບໍ່ເອົາ ເພາະວ່າກ່ອນໜ້ານີ້ເລີ່ມໃຊ້ຄວາມຮຸນແຮງນຳກັນແລ້ວ ບັດນີ້ຖ້າແຕ່ງງານໄປແລ້ວມັນຄືຊິກວ່ານີ້ຫັ້ນນະ ຈາກປາກຜູ້ຕາຍ ອັນໂທມາປຶກສາກັບຂ້ອຍອັນນີ້. ແລ້ວກະຕາມເຂົ້າໃຈກໍຊິແມ່ນ ແລະ ອັນທ້າວອັນນີ້ຫັ້ນບໍ່ຍອມຢາກເລີກ ບໍ່ຍອມຢາກປະ ແລ້ວບັດນີ້ກໍເລີຍເກີດເຫດການຮຸນແຮງຂຶ້ນຕາມແບບນີ້ແຫຼະ. ແຕ່ວ່າມັນມີຂ່າວບາງຂ່າວ ບາງຄົນກໍໄປເວົ້າປາກເປົ່າວ່າ ອັນສອງຄົນເປັນຜົວເມຍກັນ ໄດ້ລູກໜຶ່ງ ແລະ ທາງເມຍນີ້ຫຼິ້ນຊູ້ ອັນຜົວຈັບໄດ້ຫຼາຍເທື່ອແລ້ວ ແລະ ຕົບຕີກັນ ບໍ່ແມ່ນ ຄວາມຈິງບໍ່ແມ່ນແບບນັ້ນ ເພາະວ່າທ້າວນີ້ຍັງບໍ່ໄດ້ແຕ່ງໄດ້ແປງ ເຊິ່ງຄົບກັນແບບເປັນຊູ້ສາວຊື່ໆນະ ເປັນຊູ້ເປັນແຟນກັນຊື່ໆ. ໂອ້ ກໍຄືທັງສອງຄົນ ຜູ້ຊື່ນ້ອຍ ແລ້ວກະຜູ້ເປັນທະຫານຫັ້ນ ກະຄືຄົບກັນຊື່ໆເນາະ ບໍ່ທັນໄດ້ແຕ່ງໄດ້ແປງເນາະ ຕາມຂໍ້ມູນເນາະ. ກະມີແຕ່ວ່າຂ່າວໆທີ່ເພິ່ນເອົາລົງຫັ້ນ ດຽວເຮົາກະຊິໄດ້ຊີ້ແຈງໃຫ້ຕາມທີ່ອ້າຍໃຫ້ຂໍ້ມູນເນາະ. ບັດສ່ວນທີ່ວ່າກ່ຽວກັບຜູ້ຄາດຕະກຳນີ້ ທາງຕຳຫຼວດເພິ່ນໄດ້ຈັບໂຕໄດ້ແລ້ວບໍ່ ຫຼືວ່າຍັງມີການຊອກຫາຢູ່? ຕາມທີ່ຮູ້ມາເນາະ ຢູ່ໃນງານນະ ລົມກັບພໍ່ຂອງນ້ອຍແລ້ວ ພໍ່ຂອງຜູ້ເສຍຊີວິດນັ້ນ ແລ້ວກະຫຼາຍຄົນໃນງານນັ້ນ ຍາດພີ່ນ້ອງຢູ່ໃນງານນະ ກະຍັງເວົ້າວ່າຈັບບໍ່ໄດ້ ເພາະວ່າຕອນນີ້ຍັງຫຼົບໜີຢູ່ ແລະ ຂ່າວທີ່ວ່າຈັບໄດ້ຫັ້ນ ຫຼາຍຄົນກໍອອກມາເວົ້າແລ້ວວ່າເປັນຂ່າວປອມ ທີ່ຈັບໄດ້ຢູ່ບ້ານນາແກນະ ບໍ່ແມ່ນນະ. ສະຫຼຸບກໍຄືຍັງຈັບບໍ່ໄດ້ຫັ້ນແຫຼະ. ໂອ້ ກໍຄືຄາດຕະກຳຍັງເອົາໂຕຫຼົບໜີຢູ່ເນາະເຈົ້າເນາະ. ໂດຍ ແນວໃດກໍຂໍຂອບໃຈອ້າຍເດີທີ່ວ່າໃຫ້ຂໍ້ມູນເຮົາ ດຽວເຮົາກໍຊິເປັນສື່ກາງໃນການເຜີຍແຜ່ຂໍ້ມູນທີ່ວ່າເປັນຂໍ້ມູນທີ່ແທ້ຈິງໃຫ້ເນາະ. ຂອບໃຈຫຼາຍໆເຈົ້າ ອ້າຍທອງ. ເຈົ້າ ຍິນດີ ໂດຍຄວາມຍິນດີ. ຢາກໃຫ້ເວົ້າຄວາມຈິງຫຍັງຫັ້ນແຫຼະ ຢາກໃຫ້ເປີດເຜີຍຄວາມຈິງຫຍັງຫັ້ນແຫຼະ. ບາງຄົນກໍໄປເວົ້າໃຫ້ຜູ້ຕາຍເສຍຫາຍ ເຂົາສູນເສຍສ່ຳນັ້ນແລ້ວ ຍັງໃຫ້ເຂົາເສຍຊື່ເສຍສຽງອີກ ຂ້ອຍກໍບໍ່ດີໃຈປານໃດເນາະ. ຂ້ອຍຜູ້ຮູ້ເບື້ອງເລິກເບື້ອງຕື້ນມາໄດ້ຍິນຂ່າວຊ່າຂ່າວລືເວົ້າເສຍໆຫາຍໆໃຫ້ລາວ ຂ້ອຍກໍບໍ່ດີໃຈ ຂ້ອຍກໍຢາກຮ້າຍຄືກັນ. ກໍດີຢ່າງໜຶ່ງທີ່ເຈົ້າສົ່ງມາຂໍສຳພາດຂ້ອຍແບບນີ້ ຂ້ອຍກໍຍັງຊິໄດ້ແກ້ຂ່າວແກ້ໄຂໄປໃຫ້ລາວແດ່. ຢ່າງໜ້ອຍໃຫ້ລາວຕາຍແບບມີກຽດແດ່ຊະ. ເນາະ ກໍຖືວ່າຈົບກັນໄປເນາະ ກັບການສົນທະນາກັບອ້າຍທອງເພິ່ນເນາະ. ເຈົ້າ. ເຊິ່ງກະມີຫຼາຍຢ່າງເນາະ ທີ່ວ່າຂໍ້ມູນມັນບໍ່ເປັນຄວາມຈິງເນາະ ເພິ່ນກໍໄດ້ກ່າວມາ. ເຈົ້າ. ອັນທີໜຶ່ງເນາະ ທີ່ວ່າເຮົາໄດ້ຈາກການສົນທະນາ ມັນກໍຄືວ່າ ຜູ້ທີ່ຕາຍໄປນີ້ແມ່ນຊື່ນ້ອຍເນາະ. ແມ່ນລະ ເປັນຊື່ນ້ອຍ. ຊື່ນ້ອຍ ເຊິ່ງວ່າທັງສອງຄົນນີ້ກໍໄດ້ຄົບຫາກັນແບບເປັນ ຊູ້ສາວ ເປັນຊູ້ສາວເນາະ ບໍ່ແມ່ນຜົວເມຍເນາະ. ເຈົ້າ. ແຕ່ວ່າຜູ້ຊື່ນ້ອຍນີ້ແມ່ນມີລູກ ມີລູກຕິດເນາະ. ແມ່ນ ລູກຕິດ ລູກນຳຜົວເກົ່າ. ແມ່ນ ເຊິ່ງວ່າກໍຄືໄດ້ຟັງນຳກັນແຫຼະເນາະ ວ່າຜູ້ຝ່າຍຊາຍນີ້ແມ່ນມັກໃຊ້ຄວາມຮຸນແຮງ ແລ້ວກະນ້ອຍນີ້ລາວກໍບໍ່ມັກ. ເຫັນແລ້ວ ຢູ່ນຳກັນສັກພັກ ເຫັນນິໄສໃຈຄໍກໍຊິບໍ່ມັກເນາະ. ກໍຊິບໍ່ມັກ ກໍເລີຍວ່າສຸດທ້າຍກໍບໍ່ຍອມແຕ່ງວ່າຊັ້ນຊະ. ເຈົ້າ ແຕ່ຝ່າຍຊາຍນີ້ກໍບໍ່ຍອມ. ຝ່າຍຊາຍນີ້ກໍຕາມຕື້ ແລ້ວກໍບໍ່ຍອມ ສຸດທ້າຍແລ້ວກໍເລີຍວ່າລົງມືຄາດຕະກຳເນາະ. ເຈົ້າ. ແຕ່ວ່າທາງຂ່າວທາງສັງຄົມໂຊຊຽວກໍເວົ້າຕ່າງໆນານາເນາະ ສອນໄຊເນາະ. ແມ່ນໆ ໃນແງ່ມຸມໜຶ່ງເນາະ ກໍວ່າຝ່າຍຍິງໄປຫຼິ້ນຊູ້ແມ່ນບໍ່? ກໍຖືວ່າເປັນການເວົ້າທີ່ວ່າໃສ່ຮ້າຍຜູ້ຕາຍເນາະ ສອນໄຊເນາະ. ແມ່ນໆ ແຕ່ທາງອ້າຍເພິ່ນກໍອອກມາຊີ້ແຈງໃຫ້ແມ່ນບໍ່? ເຊິ່ງວ່າກໍໃສ່ຮ້າຍວ່າຜູ້ຕາຍນີ້ແມ່ນໄປຫຼິ້ນຊູ້ ແຕ່ຄວາມຈິງແລ້ວບໍ່ແມ່ນ. ບໍ່ແມ່ນ ບໍ່ແມ່ນຂ່າວຈິງເດີແນວນັ້ນເດີ. ເຈົ້າ. ມາໃສ່ຮ້າຍຜູ້ເສຍຊີວິດນີ້ບໍ່ຖືກເນາະ. ເຈົ້າ. ເນາະ ກໍຖືວ່າເຮົາກໍທຳຄວາມເຂົ້າໃຈກັນໃໝ່ເນາະ. ເຈົ້າ. ວ່າ ເຈົ້າ. ຄວາມຈິງແລ້ວມັນເປັນແນວໃດເນາະ ສອນໄຊເນາະ. ເຈົ້າ. ນີ້ແຫຼະເນາະ ກໍຄືວ່າຂ່າວທັງໝົດເນາະ ສອນໄຊເນາະ. ເຈົ້າ. ກ່ຽວກັບການຄາດຕະກຳເນາະ. ເຈົ້າ. ມີແຕ່ວ່າຜູ້ໃດທີ່ວ່າເຫັນເບາະແສຂອງຜູ້ກ່ຽວເປັນແນວໃດ ກໍກະລຸນາຕິດຕໍ່ຫາເຈົ້າໜ້າທີ່ເນາະ. ເຈົ້າ ກໍເປັນແນວໃດກໍເປັນຫູເປັນຕາເນາະ. ແມ່ນ. ເປັນສ່ວນໜຶ່ງໃນການສົ່ງຂ່າວ ແຕ່ວ່າເຫັນຜູ້ຄາດຕະກຳ ເນາະ ຕິດຕໍ່ຫາ ເຈົ້າໜ້າທີ່ເນາະ ເຈົ້າໜ້າທີ່ໄດ້ ເນາະ. ມີແຕ່ວ່າລາຍການເຮົາກໍຖືວ່າສົມຄວນແກ່ເວລາແລ້ວເນາະ ສອນໄຊເນາະ. ເຈົ້າ. ກໍຖືວ່າເປັນຈັ່ງໃດກໍຂໍຂອບໃຈເນາະ ໝູ່ເພື່ອນທີ່ວ່າຕິດຕາມຮັບຊົມລາຍການຂອງເຮົາຕັ້ງແຕ່ຕົ້ນຈົນຈົບເນາະ. ເຈົ້າ. ຫຼືວ່າພວກເຮົາ ລາຍການຂອງເຮົາຂາດຕົກບົກຜ່ອງ ຫຼືແນວໃດບໍ່ເໝາະສົມ ກໍກະລຸນາຕຳໜິຕິຊົມໃນໃຕ້ຄອມເມັນເນາະ ສອນໄຊເນາະ. ເຈົ້າ ກໍເປັນສ່ວນໜຶ່ງໃນການໃຫ້ກຳລັງໃຈເນາະ ເປັນການຕຳໜິຕິຊົມ ສົ່ງຂ່າວເນາະ. ແມ່ນ. ແລ້ວກໍສຳລັບຜູ້ໃດທີ່ວ່າຢາກຊັບພອດພວກເຮົາເນາະ ກໍງ່າຍໆເນາະ ກໍມີແຕ່ວ່າກົດໄລ ກົດຕິດຕາມ ກົດແຊລາຍການຂອງພວກເຮົາເນາະ. ກົດໄລນຳແດ່ເນາະ. ເຈົ້າ. ກໍສ່ຳນີ້ພວກເຮົາກໍດີໃຈແລ້ວເນາະ ສອນໄຊເນາະ. ເຈົ້າ ເຈົ້າ. ເປັນການໃຫ້ກຳລັງໃຈພວກເຮົາເນາະ. ແມ່ນ. ໃນການເຮັດຄລິບໃໝ່. ອັນນັ້ນເນາະ. ໂອເຄ. ມີແຕ່ວ່າສຸດທ້າຍນີ້ກໍຂໍກ່າວຄຳວ່າສະບາຍດີ. ສະບາຍດີ.